ນີ້ເປັນຈຸ່ມເລີຍດອກ. ໂຕນີ້ເຫັດລະໂງກເປັນສີເຫຼືອງ ເອີ້ນເຫັດຫຍັງເກາະ? ໂງກສີເຫຼືອງບໍ? ຈັກ ມັນຈະມີສອງຊະນິດ ສີຂາວກັບສີເຫຼືອງ. ເຫັດລະໂງກຢອງ ໜ້າຈະແມ່ນປະມານນັ້ນແຫຼະ. ນີ້ ເຈົ້ານ້ອຍ ເຫັດລະໂງກຫຍັງເກາະ? ເຫັດລະໂງກຫຍັງ? ຕອບແມ່ຈ້າ. ໂອ້ຍ ເຈົ້ານ້ອຍ ຮູ້ຈະບໍ່ເຫັດລະໂງກຫຍັງອັນນີ້ນະ? ພ້າວ ເອົາໂຕນີ້ກ່ອນ ນີ້ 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 ເອົາ ເກັບໄປ ເດ ເກັບໂຕນີ້ກ່ອນ ນີ້ ເກັບໂຕນີ້ກ່ອນ. ເຮັດນີ້ເນາະ. ເຫັດລະໂງກ ພໍດີແຫຼະ ມື້ອື່ນຊິໄປສັງຄະທານນະ ເກັບໄວ້ເລີຍ. ໄປເມືອງຊົນ ໄປສັງຄະທານ ຜັກເຂົ້າ. ໂອ້ ດອກງາມໆ ງາມໆເນາະ. ເຫຼືອແລ້ວຫັ້ນນະ. ໄປ ຕໍ່ໄປ ໄປ ນຳໄປເຈົ້ານ້ອຍ ຢູ່ໃສ? ເຈົ້ານ້ອຍ ນີ້ ໄປນີ້ ຢູ່ ໂຕນີ້ເຫັດປົ່ງ ໂຕນີ້ ເອົາແຕ່ຕົ້ນດອກໃຫຍ່ເດີ. ເຫັດປົ່ງ ນີ້ ນີ້ ນີ້ເຫັດປົ່ງ ເຫັດປົ່ງ. ນີ້ ອັນນີ້ກໍແມ່ນເຫັດປົ່ງ ເຫັດປົ່ງນ້ອຍ ກໍມີ. ໃສ ນີ້ ເຫັດປົ່ງແລ້ວນີ້ ນີ້ແຫຼະເພິ່ນເອີ້ນເຫັດປົ່ງ. ນີ້ ຕໍ່ມາກະມາພົບອີກດອກ ເຫັດລະໂງກ ເຫັດຫຍັງອະ ດອກເຫັດລະໂງກເນາະ.